ພິທີມອບຮັບທຸງໄຊນຳໜ້າຂະບວນການສີບຸກຄັ້ງທີ 3 ເມືອງໄຊຈຳພອນ ແຂວງບໍລິຄຳໄຊ ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 14 ຕຸລາ 2025 ຢູ່ທີ່ຫ້ອງປະຊຸມເບີ 1 ຂອງເມືອງ. ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ບຸນພອນ ເລີດບຸດດີ ຄະນະປະຈຳພັກເມືອງ, ຮັກສາການຮອງເຈົ້າເມືອງ, ຜູ້ຊີ້ນຳວຽກງານເສດຖະກິດ, ທ່ານ ວັນນະສິນ ສອນວິໄລ ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ, ທ່ານ ບຸນຍັງ ວົງວິໄສ ກຳມະການພັກເມືອງ, ເລຂາຄະນະບໍລິຫານງານຊາວໜຸ່ມເມືອງ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການຄະນະບໍລິຫານງານຊາວໜຸ່ມເມືອງ, ຕະຫຼອດຮອດຮາກຖານສະມາຊິກຊາວໜຸ່ມອ້ອມຂ້າງເຂົ້າຮ່ວມຢ່າງພ້ອມພຽງ. ທ່ານເລຂາຄະນະບໍລິຫານງານຊາວໜຸ່ມເມືອງໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດຂະບວນການສີບຸກເມືອງໄຊຈຳພອນ ປະຈຳສົກປີ 2022-2024 ແລະ ທິດທາງແຜນການປີ 2025 ໂດຍທ່ານໃຫ້ຮູ້ວ່າ ໃນໄລຍະ 3 ປີຜ່ານມາ, ຄະນະບໍລິຫານງານຊາວໜຸ່ມເມືອງໄຊຈຳພອນ ແມ່ນໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດ ເປັນວຽກຂະບວນການຂໍ້ແຂ່ງຂັນສີບຸກຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວວາງອອກ, ສອດຫ້ອຍເຂົ້າໃນທຸກຂົງເຂດຂະບວນການວຽກງານ, ລົງຮອດຮາກຖານຊາວໜຸ່ມບ້ານ, ເຮັດໃຫ້ຊາວໜຸ່ມແຕ່ລະຂັ້ນມີຄວາມໜັກແໜ້ນ, ເຂັ້ມແຂງ, ປະກອບສ່ວນເຂົ້າໃນທຸກຂະບວນການຢ່າງຕັ້ງໜ້າ. ເຊິ່ງມາຮອດປັດຈຸບັນທົ່ວເມືອງປະກອບມີ 23 ຮາກຖານ, ເກົ້າໜ່ວຍຮາກຖານ, ມີ 55 ໜ່ວຍຂຶ້ນກັບສະມາຊິກຊາວໜຸ່ມທັງໝົດ 1,650 ຄົນ, ຍິງ 809 ຄົນ, ສະມາຊິກຊາວໜຸ່ມເປັນສະມາຊິກພັກ 206 ຄົນ, ຍິງ 63 ຄົນ, ຊາວໜຸ່ມອາສາ 21 ຄົນ, ຍິງຫົກຄົນ, ຊາວໜຸ່ມເປັນນັກຮຽນ 327 ຄົນ, ຍິງ 141 ຄົນ, ຊາວໜຸ່ມເປັນຊາວກະສິກອນ 866 ຄົນ, ຍິງ 343 ຄົນ. ຜ່ານການເຄື່ອນໄຫວຈັດຕັ້ງປະຕິບັດມາດຖານຂໍ້ແຂ່ງຂັນສີ່ເນື້ອໃນ ແລະ ເກົ້າມາດຖານຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ເມືອງໄຊຈຳພອນ ສາມາດກວດກາປະເມີນໄດ້ກວມ 93 ກວ່າສ່ວນຮ້ອຍ, ຈັດປະເພດແຂວງ ແລະ ຕີລາຄາໄດ້ແຕ່ລະດ້ານໄດ້ດັ່ງນີ້: ດ້ານແນວຄິດ 94 ກວ່າສ່ວນຮ້ອຍ, ດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ 93 ກວ່າສ່ວນຮ້ອຍ, ດ້ານການຈັດຕັ້ງ 94 ກວ່າສ່ວນຮ້ອຍ ແລະ ດ້ານວິຊາຊີບວຽກເຮັດງານທຳ 93 ກວ່າສ່ວນຮ້ອຍ. ໃນວາລະຂອງພິທີຍັງໄດ້ມອບໃບຢັ້ງຢືນ ແລະ ທຸງໄຊນຳໜ້າສີບຸກໃຫ້ຄະນະບໍລິຫານງານຊາວໜຸ່ມເມືອງໄຊຈຳພອນ ແລະ ຮາກຖານໜ່ວຍອ້ອມຂ້າງເມືອງ. ໃນໂອກາດດັ່ງກ່າວ, ທ່ານ ວັນນະສິນ ສອນວິໄລ ຄະນະບໍລິຫານງານຊາວໜຸ່ມແຂວງບໍລິຄຳໄຊ ຍັງໄດ້ມີຄຳເຫັນໂອ້ລົມຕໍ່ຄະນະບໍລິຫານງານຊາວໜຸ່ມເມືອງໄຊຈຳພອນ ຈົ່ງສືບຕໍ່ຮັກສາມູນເຊື້ອການຈັດຕັ້ງປະຕິບັດຊາວໜຸ່ມສີບຸກ ຕິດພັນກັບຂະບວນການຮັກຊາດ ແລະ ພັດທະນາ, ນຳພາຊີ້ນຳທຸກຂະບວນການວຽກງານຂອງຊາວໜຸ່ມ, ເຄື່ອນໄຫວສ້າງຂະບວນການກິລາ, ຂະບວນການອອກແຮງງານ ແລະ ຂະບວນການສ້າງເສດຖະກິດຄອບຄົວ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ສະມາຊິກຊາວໜຸ່ມ ໃຫ້ກາຍເປັນຄອບຄົວຕົວແບບ. ມາຮອດຕອນທ້າຍຂອງພິທີຍັງໄດ້ເປີດປ້າຍຂະບວນການຊາວໜຸ່ມສີບຸກ ແລະ ຍັງໄດ້ມອບເຄື່ອງພັດທະນາການເດັກນ້ອຍ, ເຍົາວະຊົນ, ປຶ້ມແບບຮຽນ ແລະ ເຂົ້າສານຈຳນວນໜຶ່ງ ເພື່ອມາຊ່ວຍເຫຼືອຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸບົວລອຍ ລວມເປັນມູນຄ່າທັງໝົດ 7 ລ້ານ 5 ແສນກີບ.